ທາງເລືອກຫຼາຍ, ຫ້າອອບຊັນ ຫາກ ອາເລັກຊານເດີ ອີຊາກ ຍ້າຍທີມຊັມເມີນີ້. ນິວຄາສເຊິນ ຢູໄນເຕັດ ຕຽມຫົວບັນໄດບານແຫ້ງແນ່ນອນ ເພາະໃນຊ່ວງຊັມເມີນີ້ຈະມີຂໍ້ສະເໜີຈຳນວນຫຼາຍຍື່ນເຂົ້າມາເພື່ອຫວັງເຊັນສັນຍາກັບ ອາເລັກຊານເດີ ອີຊາກ ຫົວຫອກທີມຊາດສະວີເດັນ ໂຊຟອມໄດ້ຢ່າງໂດດເດັ່ນໃຫ້ກັບທັບສາລິກາດົງ ໂດຍຕະບັນໄປເຖິງ 23 ປະຕູຈາກການລົງຫຼິ້ນທຸກລາຍການໃຫ້ກັບຕົ້ນສັງກັດລະດູການນີ້. ທີ່ສຳຄັນ, ເຂົາເປັນໜຶ່ງໃນແຂ້ງຄີແມນສຳຄັນທີ່ຊ່ວຍໃຫ້ນິວຄາສເຊິນຊະນະລິເວີພູລ 2 ປະຕູຕໍ່ 1 ແລະ ໄດ້ແຊ້ມຄາຣາບາວຄັບ ຊຶ່ງເປັນໂທຟີແລກໃນຮອບ 70 ປີຂອງສະໂມສອນ. ແນ່ນອນວ່າຜົນງານຂອງອີຊາກເຮັດໃຫ້ທີມຍັກໃຫຍ່ຕ້ອງການເອົາຕົວເຂົາໄປຮ່ວມທັບ. ແຕ່ກະນັ້ນ, ນິວຄາສເຊິນກໍພ້ອມທີ່ຈະສູ້ເຕັມທີ່ເພື່ອລ້າງຕົວນັກເຕະຊາວສະວີເດັນໃຫ້ຢູ່ສານຕໍ່ຄວາມສຳເລັດໃນຖິ່ນເຊັນເຈມປາກຕໍ່ໄປ. ໂດຍເຖິງຂະໜາດປະກາດກ້ອງ, ບໍ່ວ່າຂໍ້ສະເໜີຈະມະຫາສານສ່ຳໃດ, ກໍບໍ່ຄິດຈະຂາຍແຂ້ງລາຍນີ້ອອກໄປ. ຈັ່ງໃດກໍຕາມ, ໂລກລູກໜັງບໍ່ມີຄຳວ່າບໍ່ຢູ່ແລ້ວ. ດັ່ງນັ້ນ, ໃນຕອນນີ້ໜ້າຈະມີຫ້າທາງເລືອກໃຫ້ອີຊາກໄດ້ພິຈາລະນາ, ເພາະຫຼັງຈາກຈົບລະດູການນີ້, ເຂົາຄົງຄິດໃຫ້ຖ້ວນທີວ່າຈະຕັດສິນໃຈກັບຊີວິດບົນເສັ້ນທາງສາຍຟຸດບອນຈັ່ງໃດ. ມາເບິ່ງກັນເລີຍວ່າຫ້າທີມທີ່ເວົ້າມານັ້ນຈະມີທີມໃດແດ່. ທີມທີໜຶ່ງ ປືນໃຫຍ່ອາເຊນອນ. ອາເຊນອນສະແດງອອກຢ່າງຊັດເຈນວ່າຕ້ອງການຕົວອີຊາກໄປຮ່ວມທັບ, ເນື່ອງຈາກທັບປືນໃຫຍ່ຕ້ອງການຜູ້ຫຼິ້ນໝາຍເລກ 9 ຫຼື ໜ້າເປົ້າມາເສີມແກ່ງຢ່າງຫຼາຍ ແລະ ນັກເຕະລາຍນີ້ເໝາະສົມທີ່ສຸດ. ຫົວຫອກຊາວສະວີເດັນເຄີຍຕະບັນປະຕູໃສ່ປືນໃຫຍ່ອາເຊນອນມາແລ້ວໃນຊີຊັນນີ້, ຄັ້ງແລກໃນແມັດຊະນະ 1 ປະຕູຕໍ່ 0 ທີ່ເຊັນເຈມປາກ ແລະ ອີກຄັ້ງໃນເກມຊະນະ 2 ປະຕູຕໍ່ 0 ທີ່ເອມິເຣດສະເຕດຽມ, ຊຶ່ງທັງສອງເກມນັ້ນຊີ້ໃຫ້ເຫັນເຖິງການຂາດຕົວເລືອກໃນເກມລຸກຢ່າງເຫັນໄດ້ຊັດຂອງອາເຊນອນ. ຈິງໆແລ້ວ ເດີກັນເນີດພະຍາຍາມທີ່ຈະເຊັນສັນຍາກັບອີຊາກຕັ້ງແຕ່ຊ່ວງຕະຫຼາດພໍ່ຄ້າຮອບສອງເດືອນມົກກະລາຄົມ, ແຕ່ບໍ່ປະສົບຄວາມສຳເລັດ ເນື່ອງຈາກ ເອັດດີ ຮາວ ກຸນຊືເດີແມັກພາຍ ຢືນການວ່າບໍ່ຍອມໃຫ້ສະໂມສອນຂາຍນັກເຕະຄົນສຳຄັນລາຍນີ້ເດັດຂາດ. ຊ່ວງທີ່ຜ່ານມາ, ທີມຂອງກຸນຊື ມິເກລ ອາເຕຕາ ຕ້ອງການກອງໜ້າຕົວໃໝ່ມາເສີມແກ່ງເທົ່ານັ້ນ. ຫຼັງຈາກພໍ້ວິກິດດາວຍິງບາດເຈັບທັງ ຄາຍ ຮາເວີດ ແລະ ກາບຽວ ເກຊຸດ, ຂະນະທີ່ ບູກາໂຢ ຊາກາ ກໍຕ້ອງພັກຍາວ. ບໍ່ມີອີ່ຫຍັງຕ້ອງສົງໄສ, ອີຊາກສາມາດຊ່ວຍຍົກລະດັບອາເຊນອນໄດ້ແນ່ນອນ ແລະ ຫາກພວກເຂົາເຮັດໄດ້ສຳເລັດ, ໂອກາດໃນການລຸ້ນແຊ້ມພຣີເມຍລີກ ຫຼື ຟຸດບອນລາຍການອື່ນໆໃນລະດູການໜ້າມີຂ້ອນຂ້າງສູງຫຼາຍຍິ່ງຂຶ້ນ. ທີມທີສອງ ເປັນໃຜໄປບໍ່ໄດ້ເນາະ ນອກຈາກລິເວີພູລ ທີ່ມີຂ່າວລືຫຼາຍໃນຕອນນີ້ ວ່າຢາກໄດ້ຕົວຂອງອີຊາກໄປຮ່ວມທັບ, ເນື່ອງຈາກຄົນສຳຄັນຢ່າງ ໂມຮາເມັດ ຊາລາ ຈະໝົດສັນຍາລົງໃນຊັມເມີນີ້, ກໍຕ້ອງການດຶງຕົວອີຊາກມາແທນທີ່ເຂົາແນ່ນອນ. ຖ້າລິເວີພູລກະໂດດເຂົ້າຮ່ວມໄລ່ລ່າລາຍເຊັນຂອງອີຊາກຈິງໆ, ງານນີ້ອາເຊນອນຄົງຕ້ອງພົບກັບຄວາມຍາກລຳບາກແນ່ນອນ. ເພາະຫົງແດງຖືເປັນຕົວເລືອກທີ່ໜ້າສົນໃຈສຳລັບຕົວນັກເຕະ, ຂະນະດຽວກັນກັບພວກເຂົາຍັງພ້ອມນຳກອງໜ້າທີ່ມີຢູ່ໃນທີມ ເພື່ອເຍົ້າຍວນໃຈໃຫ້ສາລິກາດົງຍອມປ່ອຍຕົວສະຕາຊາວສະວີເດັນມາຫຼິ້ນໃນຖິ່ນແອນຟິວ. ເປັນທີ່ຮູ້ກັນດີວ່າ ໂມຮາເມັດ ຊາລາ ມີໂອກາດສູງທີ່ຈະອຳລາຖິ່ນແອນຟິວແບບຟຣີເອເຈນໃນຊ່ວງຊັມເມີນີ້, ຂະນະທີ່ ດາວິນ ນູນເຢດ ຜົນງານບໍ່ເຂົ້າຕາ ແລະ ອາດໂດນຂາຍຖິ້ມເພື່ອນຳເງິນມາໃຊ້ເສີມທັບ. ແຕ່ກະນັ້ນ, ສະໂມສອນພ້ອມທີ່ຈະນຳຕົວນ້ອງນູນເຢດເປັນສ່ວນໜຶ່ງໃນຂໍ້ສະເໜີໃຫ້ນິວຄາສເຊິນພິຈາລະນາ. ແມ້ເດີເຣດຈະມີ ລຸຍ ດີອາດ ແລະ ດີໂອໂກ ໂຈຕາ, ແຕ່ທັງສອງຄົນເຮັດຜົນງານບໍ່ຄ່ອຍໂດດເດັ່ນກັບຕົ້ນສັງກັດ ແລະ ພວກເຂົາຈຳເປັນຕ້ອງຫາໃຜຈັກຄົນເພື່ອເຂົ້າມາເຮັດໜ້າທີ່ເຈາະຕາຂ່າຍຄູ່ແຂ່ງແທນບັງໂມ. ແນ່ນອນວ່າຫາກລິເວີພູລໄດ້ອີຊາກມາຮ່ວມທັບຈິງໆ, ຄົງເຮັດໃຫ້ແນວລຸກຂອງທີມອັນຕະລາຍຫຼາຍຂຶ້ນ ແລະ ນັກເຕະສະແດງໃຫ້ເຫັນສັກກະຍະພາບມາແລ້ວໃນການດວນທັບຫົງແດງ, ລ່າສຸດກໍເພິ່ງແຜງລິດໃນເກມນັດຊິງຄາຣາບາວຄັບ. ທີມທີສາມ ລາຊັນສີຂາວ ເຣອັລ ມາດຣິດ. ອີຊາກສະແດງໃຫ້ເຫັນແລ້ວວ່າເຂົາມີດີພໍທີ່ຈະຫຼິ້ນໃຫ້ກັບທຸກສະໂມສອນໃນໂລກນີ້ ແລະ ເຣອັລ ມາດຣິດກໍສະແດງຄວາມສົນໃຈໃນຕົວນັກເຕະເຊັ່ນກັນ. ແຖມເຂົາມີປະສົບການໃນລີກລາລີກາສະເປນມາແລ້ວ ໃນສະໄໝທີ່ຫຼິ້ນໃຫ້ກັບເຣອັລ ໂຊເຊດາດ ສີ່ລະດູການ, ພ້ອມກັບຊັດໄປເຖິງ 44 ປະຕູຈາກການລົງຫຼິ້ນ 132 ເກມ. ໃນຊ່ວງເວລາທີ່ໂລດແລ່ນໃນຖິ່ນດິນແດນກະທິງດຸ ໜຶ່ງລະດູການທີ່ເຂົາຊັດໄປເຖິງ 17 ປະຕູຈາກການລົງຫຼິ້ນ 34 ແມັດ ແລະ ລາຊັນຊຸດຂາວຮູ້ດີວ່ານັກເຕະລາຍນີ້ສາມາດຍົກລະດັບສັກກະຍະພາບໃຫ້ໄດ້ສູງຍິ່ງກວ່ານີ້ອີກຫຼາຍເທົ່າ. ໂດຍສະເພາະຫຼັງໄດ້ເຫັນເຂົາລະເບີດຟອມຕະບັນໄປເຖິງ 48 ປະຕູຈາກສອງຊີຊັນໃນປະເທດອັງກິດ. ແມ້ວ່າໂລສບລັງໂກຈະມີກອງໜ້າລະດັບໂລກຫຼາຍຄົນ, ລວມທັງ ຄີລຽນ ເອັມບາເປ ຊຶ່ງຮັບບົດບາດໜ້າທີ່ໜ້າເປົ້າໃຫ້ກັບສະໂມສອນໃນຍຸກ ຄາໂລ ອັນເຊລອດຕິ, ແຕ່ອີຊາກສາມາດເຂົ້າມາເຕີມເຕັມໃນຄວາມດຸດັນໃນເກມລຸກໃຫ້ກັບພວກເຂົາໄດ້ອີກ. ການທີ່ມີຂຸມກຳລັງໃນແດນໜ້າໃຫ້ເລືອກໃຊ້ງານຫຼາຍຂຶ້ນ ຍິ່ງເຮັດໃຫ້ເຣອັລ ມາດຣິດສາມາດປັບເທັກຕິກໄດ້ຫຼາກຫຼາຍ. ຍິ່ງໄປກວ່ານັ້ນ, ການມີໂປຣແກຣມຫຼາຍເຮັດໃຫ້ການໂຣເຕຊັນມີຄວາມຈຳເປັນ ແລະ ອີຊາກຈະຊ່ວຍເຕີມເຕັມໃນເລື່ອງນີ້ໄດ້ເປັນຢ່າງດີ. ສະໂມສອນລາຊີ ເຈົ້າບຸນທຸມ ບາເຊໂລນາ. ອີກໜຶ່ງທາງເລືອກທີ່ໜ້າສົນໃຈສຳລັບອີຊາກ ນັ້ນກໍຄືການຍ້າຍໄປຫຼິ້ນໃນຖິ່ນຄຳໜູ. ຫຼັງມີລາຍງານອອກມາຢ່າງຕໍ່ເນື່ອງວ່າ ແມວມອງຂອງບາເຊໂລນາພະຍາຍາມຈັບຕາເບິ່ງຟອມຂອງນັກເຕະມາຕະຫຼອດ. ລ່າສຸດໃນເກມທີ່ນິວຄາສເຊິນຊະນະເວສແຮມ 1 ປະຕູຕໍ່ 0 ຊ່ວງເດືອນນີ້, ຈົນລາປອນຕາ ປະທານສະໂມສອນເຈົ້າບຸນທຸມ ມີຄວາມປາດຖະໜາຢ່າງແຮງກ້າໃນການເຊັນສັນຍາກັບອີຊາກ ແລະ ຫວັງວ່າທີມຈະສາມາດເຊັນສັນຍາກັບນັກເຕະລາຍນີ້ໄດ້ ຫຼັງກັບມາໃຊ້ສະໜາມຄຳໜູໄດ້ອີກຄັ້ງ ຫຼັງຈາກປັບປຸງສຳເລັດສົມບູນ. ນອກຈາກນີ້, ບາເຊໂລນາກຳລັງເລີ່ມຕຽມແຜນໃນອະນາຄົດ ເນື່ອງຈາກກອງໜ້າຕົວເກັ່ງຢ່າງ ໂຣເບີດ ເລວານດອຟສກີ ດາວເຕະຊາວໂປແລນ ອາຍຸ 36 ປີແລ້ວ ແລະ ຕຽມຈະເຂົ້າສູ່ໄວ 37 ປີໃນຊ່ວງຊັມເມີນີ້. ແມ້ອາຍຸຈະເປັນພຽງແຄ່ຕົວເລກ, ເພາະເລວານຍັງໂຊຟອມໄດ້ຢ່າງສຸດຍອດ ຫຼັງຕະບັນໄປແລ້ວ 35 ປະຕູໃນລະດູການນີ້ ແລະ ຊັດໄປແລ້ວ 94 ລູກຈາກ 135 ເກມໃຫ້ຕົ້ນສັງກັດ. ແຕ່ກະນັ້ນ, ດ້ວຍສະພາບຮ່າງກາຍທີ່ໂລຍລ້າ, ທີມຈຳເປັນຕ້ອງມີກອງໜ້າທີ່ຍັງໜຸ່ມຍັງແໜ້ນ ເພື່ອສານຕໍ່ຄວາມສຳເລັດຂອງທີມ. ຈັ່ງໃດກໍຕາມ, ດ້ວຍສະຖານະການດ້ານການເງິນຂອງສະໂມສອນທີ່ຍ່ຳແຍ່ຫຼາຍ, ມັນເປັນເລື່ອງຍາກທີ່ຈະຈ່າຍຄ່າແຮງແພງໆໃຫ້ກັບນັກເຕະ, ຊຶ່ງສະແດງໃຫ້ເຫັນມາແລ້ວຕອນທີ່ພວກເຂົາຕ້ອງດີ້ນລົນລົງທະບຽນຜູ້ຫຼິ້ນໃນຊີຊັນນີ້, ລວມທັງແຂ້ງໃໝ່ຢ່າງ ດານີ ໂອໂມ ທີ່ໄດ້ຕົວມາຮ່ວມທັບຊ່ວງຊັມເມີທີ່ຜ່ານມາເປັນຕົ້ນ. ຫ້າ ຢູ່ນິວຄາສເຊິນຕໍ່ໄປ. ແມ້ຈະມີຂ່າວລືແຜ່ກະຈາຍຢ່າງຕໍ່ເນື່ອງເລື່ອງທີ່ອີຊາກຈະອຳລາຖິ່ນຈໍດີ, ແຕ່ບໍ່ໄດ້ໝາຍຄວາມວ່ານັກເຕະຈະຍ້າຍທີມຈິງໆ, ເພາະຊ່ວງທີ່ຜ່ານມາສະໂມສອນກໍພ້ອມທີ່ຈະໂນ້ມນ້າວໃຫ້ເຂົາຢູ່ກັບທີມຕໍ່ໄປ. ນິວຄາສເຊິນເພື່ອໄດ້ແຊ້ມແລກນັບຕັ້ງແຕ່ປີ 1955 ແລະ ນັ້ນໝາຍຄວາມວ່າພວກເຂົາກຳລັງຈະສ້າງສິ່ງພິເສດໄດ້ຢ່າງຍິ່ງຂຶ້ນ ພາຍໃຕ້ການຄຸມທີມຂອງກຸນຊືຢ່າງ ເອັດດີ້ ຮາວ ໂດຍທີມຍັງມີລຸ້ນໄດ້ໂຄຕາໄປຢູຟາແຊມປຽນລີກອີກດ້ວຍ. ສະຖານະການຂອງເດີແມັກພາຍໃນຕອນນີ້, ພວກເຂົາຄອງອັນດັບ 6 ແຕ່ມີແຕ້ມຕາມຫຼັງແມນເຊສເຕີຊິຕີອັນດັບ 5 ພຽງໜຶ່ງແຕ້ມເທົ່ານັ້ນ ແລະ ຫ່າງຈາກເຊລຊີທີມອັນດັບ 4 ແຄ່ 2 ຄະແນນເທົ່ານັ້ນ. ດ້ວຍເຫດນີ້, ທຸກຢ່າງຍັງຄົງເປັນໄປໄດ້. ຖ້າຫາກນິວຄາສເຊິນສາມາດບັນລຸເປົ້າໝາຍໄດ້ຕົວໄປລຸຍຖ້ວຍໃບໃຫຍ່ໃນຢູໂຣບ, ກໍມີຄວາມເປັນໄປໄດ້ທີ່ອີຊາກອາດຈະເລືອກທີ່ຈະຢູ່ກັບສະໂມສອນຕໍ່ໄປ ເພື່ອສານຕໍ່ຄວາມສຳເລັດກັບທີມໃຫ້ໄດ້ຫຼາຍຂຶ້ນ.